ນີ້ຄືສິ້ນສາວບາບເດີທຸກຄົນເດີ ຕາມເປັນເດີ ສາວບາບເດີ ງາມ. ເຈົ້າຢາກໄດ້ເງິນແລ້ວກະຢາກຊື້ເສື້ອບໍ່ນ້ອງ? ອໍ ເຈົ້າກະບໍ່ໄດ້ລັງກຽດໝູ່ແບບເປັນແບບນີ້ເນາະ? ເຈົ້າກໍຢາກໄດ້ບໍ່ຜົວສາວໂສດ? ບໍ່ ບໍ່ຢາກໄດ້ ຢ້ານເຂົາບໍ່ເອົາເຈົ້າ. ເອົາ ທັກທາຍສະບາຍດີ FC ຄືເກົ່າທຸກຄົນເດີ. ມື້ນີ້ກະບ່າວວົງກະຊິໄປຫາສາວບາບຄືເກົ່າທຸກຄົນ. ຕອນນີ້ກະຢູ່ທີ່ໝູ່ບ້ານສາວບາບ ກະຊິໄດ້ພໍ້ນ້ອງຫຼືບໍ່ທຸກຄົນເດີ ກະໄປລຸ້ນນຳກັນທຸກຄົນ ວ່າຊິໄດ້ພໍ້ນ້ອງຫຼືບໍ່. ຕອນນີ້ຄືຢູ່ກັບພາບບັນຍາກາດໃນໝູ່ບ້ານສາວບາບທຸກຄົນ ເບິ່ງນີ້ ມີແຕ່ຕົ້ນໄມ້ສວຍໆທຸກຄົນ ມີແຕ່ຕົ້ນໄມ້ກິນໝາກຫຼາຍເດ້. ເອົາ ມື້ນີ້ກໍຊິໄດ້ແບບເລາະບັນຍາກາດໃນໝູ່ບ້ານເດີທຸກຄົນ ແລ້ວກໍຊິໄປຫາສາວບາບທຸກຄົນ ກໍເປັນໝູ່ບ້ານຂອງສາວວຽນທຸກຄົນເດີ. ເອົາ ປາຊິໄດ້ເລາະພາບບັນຍາກາດພຸ້ນທຸກຄົນເດີ. ນີ້ເຫັນບໍ່ ມາພໍ້ຜູ້ສາວ ຜູ້ສາວຕຳເຂົ້າ ຍາມແລງໆ ຜູ້ສາວຈະໄດ້ຕຳເຂົ້າທຸກຄົນ. ເອົາ ຕອນນີ້ກະຊິເບິ່ງ ອັນນ່າ ອາຍະເພິ່ນນັ້ນປອກໜໍ່ໄມ້ທຸກຄົນ. ນີ້ເຫັນບໍ່? ສະບາຍດີເດີ. ເຂົ້າໃຈ. ໂອ້ ອັນນີ້ໝູ່ເພິ່ນທຸກຄົນເອີຍ ເບິ່ງດິນຕຸ້ຍຂະໜາດເລີຍ. ໜໍ່ໄມ້ເອົາມາແຕ່ໃສຈະ? ມາດົງ. ຮະ? ດົງ. ດົງ. ບັງເລະຈົວບັງນະ? ບາບຈົວ. ດົງອະບາບ. ຢູ່ເຮືອນເນາະ. ອັນນີ້ຄືອີ່ແມ່ສາວບາບເດີທຸກຄົນເດີ. ຕະລັງເລີຍຊື່ໄໝ? ມາຢາ ກຣາຍະມັນກໍດອກກຣາໃຈ ໄກ ກຣາ ປີໄໝ ປີມະຣາຄືເອົາ ກຣາຍະ ກຣາຍະ. ອ້າວ ທຸກຄົນເອີຍ ເພິ່ນວ່າຖືກເອີ້ນອາຍະ. ນີ້ເພິ່ນໄປຫາໜໍ່ໄມ້ ອະລິແມ່ນເດ້. ໂອ້ ຕຸ້ຍຂະໜາດ ມານຳໆເດ້. ເບິ່ງທຸກຄົນ ເບິ່ງໜໍ່ໄມ້ອາຍະ ຫຼາຍເນາະ. ໜໍ່ໄມ້ ອັນນີ້ຄືໜໍ່ໄມ້ ໜໍ່ໄມ້ຢູ່ໃນໄຮ່ເດີທຸກຄົນເດີ. ຕັງໄທເຮົາ ຕັງໄທ ບັງໄທຄືແບບໜໍ່ໄມ້ໄຮ່ເດີທຸກຄົນ. ທຸກຄົນເດີ ພໍແກງຍາມແລງໆນີ້ຄືແຊບໆເລີຍ. ໄປ ອັນນັ້ນນະ ຢູ່ທີ່ໄຮ່. ຫາກະເມືອເນາະ. ເພິ່ນວ່າຫາກະເມືອ ແຕ່ວ່າອາຍະບໍ່ຮູ້ພາສາລາວເດ້ທຸກຄົນ. ເວລາເຮົາເວົ້າກໍຄືເວົ້າແບບພາສາທ້ອງຖິ່ນເຮົາໂລດ. ໄປເລະ ໄທໄປເລະບໍ່ຈົວ? ຢານາຣອງ ຢານາຣອງ. ທາງອັນນີ້ທຸກຄົນເດີ ທາງໄປຕັກນ້ຳ ສາວບາບໄປຫາໜໍ່ໄມ້ ທາງໄປຕັກນ້ຳ. ໄທແມ່ຕາເລິງມຸມປະໂກະ. ເຈີຕະໂກະ. ເອົາ ເພິ່ນວ່າໄຮ່ໜຶ່ງນະສຳເລັດແລ້ວ ຍັງແຕ່ໄຮ່ທີສອງ ກໍຄືທາງໄປ ທາງເຂົາເຈົ້າໄປຕັກນ້ຳຫັ້ນແຫຼະທຸກຄົນ. ໄຮ່ທີສອງນະ ໄຮ່ທີໜຶ່ງກໍພຸ້ນ ກໍເປັນພູ ທາງພູເຂົານັ້ນແຫຼະ. ອັນນີ້ເບິ່ງທຸກຄົນ ລວດລາຍຂອງເຂົາເຈົ້າຕຳສິ້ນ ບໍ່ຮູ້ວ່າເປັນສິ້ນຂອງສາວບາບ ຫຼືສິ້ນຂອງຜູ້ໃດທຸກຄົນ ຫຼືວ່າສິ້ນຂອງອີ່ແມ່ເພິ່ນບໍ່? ສິ້ນແນວໃດຢະ ສາວບາບ? ອໍ ນີ້ຄືສິ້ນສາວບາບເດີທຸກຄົນເດີ. ຕາມເປັນເດີ ສາວບາບເດີ ງາມຂະໜາດທຸກຄົນເດີ. ກະລາຄານີ້ກະຕົກຢູ່ 2-3 ແສນລະ ຖ້າວ່າເຮົາຂາຍ ແຕ່ສ່ວນຫຼາຍເຂົາເຈົ້າຈະບໍ່ຂາຍທຸກຄົນ. ເບິ່ງ ສາວບາບຕຳກະເບິດແລ້ວ ສຸດແລ້ວທຸກຄົນເອີຍ. ເອົາ ທຸກຄົນ ກະຊິໄດ້ຂຶ້ນໄປຫາສາວບາບກ່ອນ. ນີ້ແມ່ເພິ່ນວ່າຢູ່ເຮືອນ ກະຊິຂຶ້ນໄປຫາກ່ອນ. ສ່ວນຫຼາຍໃນຕາຫຼັງເຮືອນກະ ເຂົາເຈົ້າຈະມັກຈະຕຳສິ້ນ ຫຼືວ່າເອົາໄວ້ສິ້ນຢູ່ໃນຕາຫຼັງທຸກຄົນ. ຄັນວ່າຍາມແລງໆ ຍາມແລງໆກາງຄືນນີ້ເຂົາກະບໍ່ໄດ້ກູໄດ໋ ກະຄືປະຈາກຈຸດນີ້ເລີຍທຸກຄົນ. ອັນຕະລາຍສຸດກະຄືງົວ ງົວມັກຈະຫຍ້ຳກິນ. ສ່ວນນັ້ນແຫຼະ ແຫຼະວ່າ ຜັກລົງ. ນີ້ທຸກຄົນ ຄືເຮືອນຊານຂອງສາວບາບເດີທຸກຄົນ. ອັນນີ້ເປັນເອື້ອຍຂອງສາວບາບເດີທຸກຄົນເດີ. ຢູ່ໃສນ້ອງເຈົ້າ? ເຫັນ ເບັນ ນອນ. ແມ່ນນອນແລ້ວບໍ່ຈັກ. ເຈັບຫົວ. ອ້າວ ສາວໂສດ ເຕະເຮົາ ເຕະເຮົາກະຕຸກນະ ອັນນັ້ນມານຳເຕົາອີກທຸກຄົນ. ເອົ້າ ຫາກະຕື່ນນອນ. ເມື່ອຍ ນ້ອງເມື່ອຍໄປຫານ້ອງໃໝ່ທຸກຄົນ. ບ້ານສວນສາວໂສດ ສະບາຍດີ. ຮູ້ຢູ່ບໍ່ພາສາລາວ? ບໍ່ຮູ້ ບໍ່ຮູ້ເລີຍ. ອັນນີ້ເປັນເພື່ອນຂອງສາວບາກ ໄປທາງນັ້ນ. ນີ້ເບິ່ງລາວຍ່າງທຸກຄົນເດີ. ໂອ້ ໜ້າສົງສານຫຼາຍທຸກຄົນ ແຕ່ວ່າອາຍຸກໍຫຼາຍແລ້ວເດ້ ເປັນ ຈະເຂົ້າຢູ່ 13 14 ປີແທ້ ຈະເຂົ້າ 15 ແລ້ວຊ່ຳນີ້ທຸກຄົນ. ນ້ອງຫາກໍມາແຕ່ໄຮ່ເດີທຸກຄົນ ມາແຕ່ຫາໜໍ່ໄມ້ ກໍເລີຍບໍ່ທັນໄດ້ປ່ຽນເຄື່ອງຊ້ຳເນາະ. ຕາຈາບັງນະ ອອງໂດຍ ອອງໂດຍ. ຕົນຢາໂດຍ ອາກອຍຕະບົນຢາເຮ ຕະບົນອອຍໂດຍນະ ອອງຈາດົງຊາຍກໍນະຈາຍເກີຍ. ຈາບັງກິນໄກຈາກໍໂດຍອອງ. ອໍ ກິນເຂົ້າເຈົ້າກັບແກງໜໍ່ໄມ້ເນາະ. ສະບາຍດີເດີຄົນງາມ. ສະບາຍດີ. ເມື່ອຍບໍ່ ມາໄປຫາໜໍ່ໄມ້? ເມື່ອຍເນາະ. ເຈົ້າໄປຈັກໂມງ? ທີ່ໄປເມື່ອຍນະເນາະ. 12 ໂມງ. ໄປ 12 ໂມງ ຫາກໍກັບຕອນນີ້ບໍ່? ອໍ ນ້ອງກັບ 4 ໂມງທຸກຄົນເລີຍ ໄປແຕ່ 12 ໂມງ ເບິ່ງ 12 ໜຶ່ງ ສອງ ສາມ ສີ່ 5 ຊົ່ວໂມງເນາະ. ໂອ້ຍ ໄດ້ຫຼາຍບໍ່ໜໍ່ໄມ້ນະ? ບໍ່ຫຼາຍ ບໍ່ໄດ້ ໄດ້ບໍ່ຫຼາຍເນາະ. ໄປກັບຜູ້ໃດ? ສາວໂສດ? ບໍ່ ໄປສາວໂສດ. ເຈົ້າກໍ ເຈົ້າໄປຫາໜໍ່ໄມ້ໄດ້ບໍ່? ບໍ່ ບໍ່ໄດ້ ບໍ່ໄດ້ເລີຍ. ອໍ ຄັນຢາກກິນເຂົ້າຫຍັງກະເຮັດແນວໃດບັດນີ້? ເອົາເອງ ເຫັນຢູ່ເນາະ. ເອົາ ທຸກຄົນເບິ່ງ ສາວບາບເກືອບແຕກໄດ້ ສາວໂສດເຕະອັນນະ ສາວໂສດເຕະໝາກນ້ຳເຕົ້າເຈົ້າກິນນີ້ ແມ່ນແຕກແລ້ວບໍ່ສາວໂສດ? ແຕກແລ້ວບໍ່? ຍັງບໍ່ໄດ້ແຕກ. ບໍ່ ຄັນເຈົ້າເຕະແຕກເຮັດຈັ່ງໃດ? ສາວບາບວ່າຊິປັບໃໝເຈົ້າ ມີບໍ່ຢູ່ເຮືອນເຈົ້າໝາກນ້ຳເຕົ້າ? ບໍ່ ບໍ່ມີ ບໍ່ມີ. ນ້ອງເປັນຄົນພິການທຸກຄົນເລີຍ ກະໜ້າສົງສານຫຼາຍທຸກຄົນເລີຍ. ບາດສາວໂສດ ສົມມຸດວ່າມີ FC ຈາກປະເທດອື່ນ ຫຼືວ່າປະເທດອັງກິດບໍ່ ຢາກຊ່ວຍເຈົ້ານີ້ ເຈົ້າຢາກໄດ້ຫຍັງເອົາ? ເງິນປະ ເງິນປະ. ຊິເຮັດຫຍັງເງິນ? ຮະ? ເສື້ອ ຢາກຊື້ເສື້ອ. ອໍ ເຈົ້າຢາກໄດ້ເງິນແລ້ວກະຢາກຊື້ເສື້ອບໍ່ເນາະ? ອໍ ກະຄືເສື້ອເຈົ້ານຸ່ງນີ້ ຜູ້ໃດຊື້ໃຫ້? ຮະ? ຊື້ເອງບໍ່? ໜ້າເຈົ້າງອນ. ແມ່ຂ້ອຍ. ອໍ ແມ່ເຈົ້າເນາະ ແມ່ກັບອີ່ພໍ່. ອໍ ແມ່ນບໍ່ສາວບາບ? ແມ່ນ ແມ່ນອີ່ຫຼີບໍ່? ສົມມຸດວ່າເຈົ້າພາໄປຫາເງິນນີ້ ເຈົ້າ ສາວບາບໄປໄດ້ບໍ່? ອັນນ່າ ສາວໂສດໄປໄດ້ບໍ່? ບໍ່ໄດ້ເລີຍ ມີແຕ່ລາວຢູ່ເຮືອນເນາະ. ລ້າງຖ້ວຍລ້າງໄດ້ບໍ່ສາວໂສດ? ໄດ້ ໄດ້. ໜຶ້ງເຂົ້າໄດ້ ໜຶ້ງໄດ້? ໄດ້ ໄດ້ເນາະ. ເຮັດວຽກຢູ່ເຮືອນໄດ້ຢູ່ທຸກຄົນ. ກາງຄືນນີ້ແຈ້ງຢູ່ບໍ່? ບໍ່ແຈ້ງເລີຍ. ໄດ້ ແຈ້ງໆ ແຈ້ງຕິ. ອໍ ຖ້າວ່າຖືໄຟສາຍນະແຈ້ງນີ້ເນາະ. ອໍ ທຸກຄົນເອີຍ ເພິ່ນເປັນມາແຕ່ນ້ອຍແມ່ນບໍ່ສາວບາບ? ເປັນມາແຕ່ນ້ອຍເລີຍ. ເຈົ້າກະບໍ່ໄດ້ລັງກຽດໝູ່ແບບເປັນແບບນີ້ເນາະ? ບໍ່. ຄົບໄດ້ບໍ່? ຄົບໄດ້ ຄົບໄດ້ເນາະ. ໂອ້ ທຸກຄົນເອີຍ ສາວບາບໃຈດີເລີຍໄດ໋. ຄັນວ່າບາງຄົນນີ້ຄົບບໍ່ໄດ້ເນາະ ເຂົາເຫັນແບບເພື່ອນພິການກໍຄືແບບນອນບໍ່ໄດ້ ນອນນຳກັນບໍ່ໄດ້ວ່າຊັ້ນ. ແຕ່ວ່າສາວບາບນີ້ໃຈດີເດີ. ໃຈດີບໍ່ສາວບາບ? ໃຈດີ ໃຈດີເນາະ. ເຄີຍຮ້າຍບໍ່ກັບເຈົ້າ? ຮະ? ບໍ່ ເມີນ. ຄິດວ່າເຄີຍຍົກກັບແມ່ຕາເວັນ. ແຕ່ຍົກກັນ ແຕ່ກໍບໍ່ໄດ້ຍາກເລີຍ. ຢ້ານວ່າເຈົ້າຍາດຜູ້ບ່າວກໍຍາດຕີກັນ. ບໍ່ໄດ້ຍາດເນາະ. ເມີນ ນີ້ ວ່າສາວໂສດ ສົມມຸດວ່າ ຖ້າວ່າມີຜູ້ໃຫຍ່ໃຈດີຢາກຊ່ອຍເຈົ້ານີ້ ເຈົ້າຢາກໄດ້ເງິນ ເຈົ້າຢາກຊື້ເສື້ອ ເສື້ອເຈົ້າຈັກໂຕ? ເສື້ອເຈົ້າຈັກຜືນ? ນີ້ຜູ້ໄປໃຫ້ສາວບາບເດີ. ຫຼາຍບໍ່? ອໍ ແຕ່ວ່າຢາກຫາເງິນດ້ວຍຕົນເອງເນາະ ຢາກຊື້. ສົມມຸດເຈົ້າມີເງິນ ຜູ້ໃດຊິໄປຊື້ໃຫ້ເຈົ້າ? ເອື້ອຍ ເອື້ອຍ. ຮູ້ແນວໃດວ່າເຈົ້າມັກສີນັ້ນສີນີ້? ຮະ? ສີຫຍັງ? ສີຫຍັງກໍໄດ້. ໂອ້ ສີຫຍັງກໍໄດ້ທຸກຄົນເອີຍ ນ້ອງວ່າ ກໍໜ້າສົງສານ. ຖ້າຜູ້ໃດໃຈດີທຸກຄົນກໍຊື້ເຄື່ອງໃຫ້ນ້ອງແດ່ ຊື້ເຄື່ອງໃຫ້ສາວໂສດແດ່ທຸກຄົນເອີຍ ເພາະວ່ານ້ອງກໍຄືບໍ່ມີທາງສູ້ນະທຸກຄົນ. ບາງຄົນກໍພໍໄດ້ໄປຫາເຮັດງານ ແຕ່ວ່າສາວໂສດນີ້ກໍໄປຫາເຮັດງານບໍ່ໄດ້ເນາະ ມີແຕ່ຢູ່ເຮືອນ. ມີຢູ່ບໍ່ ອີ່ແມ່ວ່າສາວໂສດນີ້ມີແຕ່ຢູ່ເຮືອນ ກິນແຕ່ເຂົ້າ ມີບໍ່? ມີຢູ່ບໍ່? ທ່ຽງ ແນວບໍ່ໄດ້ເຮັດຫຍັງເນາະ. ແມ່ນບໍ່? ແນວເຮົາບໍ່ໄດ້ເຮັດຫຍັງ ຕາເວັນຕັນເຕີເນາະ. ບໍ່ໄດ້ເຮັດຫຍັງ ອີ່ແມ່ເພິ່ນກໍເວົ້າບາງເທື່ອເດ້ທຸກຄົນເດ້. ອີ່ແມ່ເພິ່ນວ່າສາວໂສດລະມີແຕ່ກິນກັບກິນ ຄັນຈົ່ງອາຫານຢູ່ໃສກໍເບິດເນາະ. ເອົາ ສາວບາບເຈົ້າຊິແກງໜໍ່ໄມ້ບໍ່? ແກງໜໍ່ໄມ້ ຫຼືວ່າອີ່ແມ່ເຈົ້າວ່າຊິຫຸງເຂົ້າ? ຊິຫຸງເຂົ້າ. ຜູ້ໃດຊິແກງໜໍ່ໄມ້? ເອື້ອຍ. ເອື້ອຍ. ນີ້ເຊື່ອສີມືເອື້ອຍເນາະ. ເອື້ອຍຫາກໍໄດ້ລູກປະມານ ໄດ້ບໍ່ 2 ເດືອນ 3 ເດືອນ? ໄດ້ແລ້ວເນາະ. ເອົາ ທຸກຄົນເອີຍ ນ້ອງຫາກໍມາແຕ່ແກງ ໄປຫາໜໍ່ໄມ້ ບໍ່ແມ່ນແກງໜໍ່ໄມ້ ໂອ້ຍ ເວົ້າກໍຜິດ. ແກງໜໍ່ໄມ້ໃສ່ຫຍັງແດ່? ຫຶ? ໃສ່ປາແດກ. ໃສ່ປາແດກ. ໂອ້ ໃສ່ປາແດກຄືກັນແຖວນີ້ເນາະ. ບາງເຮືອນນະບໍ່ໄດ້ໃສ່ປາແດກເດີທຸກຄົນ ບາງເຮືອນນະໃສ່ແຕ່ເກືອແປ້ງນົວ ແລ້ວກະໝາກເຜັດ ກິນໄປເລີຍ. ຢານາງກໍບໍ່ມີບໍ່? ຜັກຂະແຍງກໍບໍ່ມີ? ບໍ່ມີ. ອັນນີ້ແຫຼະເຂົາເອີ້ນວ່າແກງດ້ວຍໃຈ. ເອົາ ອີ່ແມ່ເພິ່ນມາເອົາຕັງໃຫ້ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເອົາ ມື້ນີ້ກໍໄປຢ້ຽມຢາມສາວບາບຄືເກົ່າທຸກຄົນ. FC ວ່າໄປຫາສາວບາບດຸໆແດ່ FC ວ່າງາມສາວບາບ. ຕອນນີ້ນ້ອງຍັງບໍ່ທັນໄດ້ປ່ຽນໂຕເດ້ທຸກຄົນ ຍັງບໍ່ທັນໄດ້ປ່ຽນໂສງ ຫາກມາແຕ່ໄຮ່. ອີ່ແມ່ເຈົ້າວ່າເຈົ້າບໍ່ໄດ້ສະບາຍກີ້ນີ້ ເຈົ້ານອນ ແມ່ນບໍ່? ເຈົ້າບໍ່ໄດ້ສະບາຍ? ບໍ່. ສະບາຍດີຢູ່ເນາະ ແຕ່ວ່າເມື່ອຍໄປຫາໜໍ່ໄມ້ກໍເລີຍນອນ ນອນກໍນ້ອງນອນຕຸ້ມຜ້າຫົ່ມພຸ້ນໃດ໋. ອັນບ່ອນນັ້ນບໍ່ ຫ້ອງເຈົ້ານອນ? ອໍ ນອນນຳກັນກັບສາວໂສດ. ຜ້າຫົ່ມເດ້ ນຸ່ງນອນນຳກັນ? ນອນນຳກັນ. ເຈົ້າບໍ່ມີຜ້າຫົ່ມສາວໂສດ? ຫຶ? ມີ. ອໍ ແຕ່ວ່າເຈົ້ານອນຢູ່ພີ້ກະບໍ່ໄດ້ໃຊ້ຜ້າຫົ່ມເນາະ ຕຸ້ມຜ້າຫົ່ມສາວບາບ ນີ້. ອ້າວ ທຸກຄົນເອີຍ ໄປຢ້ຽມຢາມນ້ອງຄືເກົ່າມື້ນີ້ ນ້ອງຫາກະມາແຕ່ໄປຫາໜໍ່ໄມ້ເດີທຸກຄົນ. ຄັນສາວບາບວ່າໃຫ້ເຈົ້າແກງໜໍ່ໄມ້ນີ້ ເຈົ້າແກງເປັນບໍ່? ບໍ່ເປັນ. ອໍ ແກງໜໍ່ໄມ້ ເຮັດກິນກໍບໍ່ເປັນບໍ່ສາວໂສດ? ບໍ່ເປັນເນາະ ບໍ່ເປັນເດ້ເນາະ. ເອົາ ຕາເພິ່ນກະບໍ່ຮຸ່ງປານໃດທຸກຄົນ ກໍໜ້າສົງສານ ເຮັດກິນກໍບໍ່ໄດ້ ຄຳວ່າຕາເພິ່ນດີນີ້ກໍເຮັດກິນໄດ້ຢູ່ເນາະ ແມ່ນບໍ່? ຕອນນີ້ເອື້ອຍສາວບາບກໍຊິໄດ້ຫຸງເຂົ້າເດີທຸກຄົນ. ເບິ່ງເຂົາເຈົ້າຫຸງເຂົ້າແຖວນອກນີ້ກໍໃຊ້ໝໍ້ແບບໝໍ້ເຮັດກິນເດ້ ຄືໝໍ້ແຕ່ງຢູ່ຄົວກິນເລີຍ. ເຂົາເຈົ້າຈະບໍ່ໄດ້ໃຊ້ໝໍ້ແບບໜຶ້ງເຂົ້າຈ້າວໂດຍສະເພາະທຸກຄົນ ຈະຫຸງເຂົ້າໝໍ້ທີ່ວ່າເຮົາເຮັດກິນທຳມະດານັ້ນແຫຼະ. ຄັດເລີະໄວ້. ຂ້ອຍຄິດວ່າບໍ່ຟົດກະຖອກໄດ້ໂລດ. ເອື້ອຍເພິ່ນວ່າຕ້ອງໄດ້ຟົດກ່ອນເດີອ້າຍ ຖ້າບໍ່ຟົດກະໝາກຫຸງບໍ່ໄດ້ ໃຫ້ນ້ຳມັນເດືອດກ່ອນ. ນ້ອງມາໃຫ້ໝາກໄຜ່ ປາໄລນະນະ ປາລວງ ພາສາລາວເດ້ ບໍ່ຮູ້. ນີ້ທຸກຄົນ ສາວໂສດວ່າອັນນີ້ບໍ່ຮູ້ເດີອ້າຍເດີ ເຫັນບໍ່? ເຫັນໝາກອັນນີ້ລະບໍ່ຮູ້ຈັກໝາກອີ່ຫຍັງ ພາສາລາວເອີ້ນເນາະ ແຕ່ພາສາບ້ານນ້ອງເຂົາເອີ້ນວ່າປາລວງເດີ ຄືໝາກໄຜ່ເດີທຸກຄົນ. ໝາກໄຜ່ຫວານຢູ່ບໍ່? ຫວານຢູ່ບໍ່ສາວໂສດ? ງຽມບໍ່? ເຍາະ ສົ້ມ. ສາວໂສດກໍຊິຮູ້ພາສາລາວກັບບາດນີ້ແຫຼະບາດນີ້. ເອົາ ທຸກຄົນກິນໝາກໄຜ່ ຜູ້ໃດກິນໝາກໄຜ່ ແຊບຫຼືບໍ່ແຊບ? ເອົາ ປາ ທາງໃນທຸກຄົນເອີຍ ມັນຍັງບໍ່ທັນໄດ້ສຸກໃດນີ້ເດ້ ພໍດີມັນເຫີມໆ. ເນາະ. ເບິ່ງກະຢາມາລະ ເຈົ້າກໍຢາກໄດ້ບໍ່ຜົວສາວໂສດ? ບໍ່ ບໍ່ຢາກໄດ້. ເປັນຫຍັງຄືບໍ່ຢາກໄດ້? ຢ້ານເຂົາບໍ່ເອົາເຈົ້າ. ເປັນຄົນພິການ ຢ້ານເຂົາບໍ່ເອົາເນາະ. ຈັກປີແລ້ວເຈົ້າ? ບໍ່ຮູ້ ບໍ່ຮູ້ເລີຍ ບໍ່ຮູ້ເລີຍສາວບາບ. ຈັກປີ ຈັກປີສາວໂສດນີ້ ປະມານຢູ່ 14 15 ນີ້ແຫຼະ. ແຕ່ລຸ້ນແນວ ແຕ່ທັບແນວກັນນະ ບໍ່ຢາກ ບໍ່ຊ່າງ ໂສດແຕ່ລຸ້ນທັບແນວ. ໂກມ ເອີ ແລ້ວກໍໂກມ. ເອົາກັນລະ ເບຍລັດລະ ຍຸງເບຍລັດ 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 ເບຍລັດເບິ່ງຊິ 17 18. 20 ສົມຄວນເດີ ເບິ່ງຢາມາກະ ໄດ້ຢູ່. ອໍ ສາວເຈີນະ ຍັງບໍ່ຢາກໄດ້ຜົວ. ເອົາ ຖອກແລ້ວຕອນນີ້ທຸກຄົນເອີຍ. ເບິ່ງເຂົາຫຸງແບບທຳມະຊາດເດີນີ້ເດີ ເຂົາຈະບໍ່ໄດ້ໃສ່ໝໍ້ຫຸງເຂົ້ານີ້ ເຫັນບໍ່? ນ້ຳກໍຫຼາຍເດ້ ຫຸງເຂົ້າແບບຊີ້ ຖ້າຜູ້ໃດຫຸງບໍ່ເປັນນີ້ກໍບໍ່ໄດ້ເປັນເດ້ ມັນກໍຊິເປັນນ້ຳຕະຫຼອດ. ກິນແລ້ວໄໝ? ສາວໂສດນີ້ປະມານ 18 19 ປີນີ້ແຫຼະທຸກຄົນເອີຍ. ເຫັນປະມານສ່ຳນີ້ໄດ໋ ລຸ້ນຂອງເພິ່ນນະເປັນສາວເບິດແລ້ວ ແຕ່ເພິ່ນແບບໂຕບໍ່ແຂງແຮງ ກໍເລີຍໃຫຍ່ວະ ໃຫຍ່ຊ້າ. ບໍ່ສາວບາບ FC ວ່າເຈົ້າມັກອາຍຸ 80 ອີ່ຫຼີບໍ່? FC ວ່າເປັນຫຍັງສາວບາບຄືມັກອາຍຸ 80 ເຮັດ 80 ນີ້ເຮັດວຽກໄດ້ບໍ່ ເຂົາວ່າ. ເປັນຫຍັງຄືວ່າມັກອາຍຸ 80? ເຂົາຮັກເຂົາແພງບໍ່? ເຂົາບໍ່ໄດ້ຫຼາຍໃຈບໍ່? ແມ່ນບໍ່ສາວບາບ? ຫຼາຍໃຈ. ຮະ? ຫຼາຍໃຈແຫຼະ. ຫຼາຍໃຈຊະບໍ່? ອາຍຸ 80 ຫຼາຍໃຈ ຄືມັກ. 80 ຢ້ານຫຼາຍໃຈ. 80 ຢ້ານຫຼາຍໃຈ. ແຕ່ວ່າອ້າຍຖາມມື້ນັ້ນ ເຈົ້າວ່າມັກ 80. ເຈົ້າເຄີຍມີຜູ້ບ່າວອາຍຸ 80 ພຸ້ນບໍ່? ບໍ່ເຄີຍ. ສະແດງວ່າເຈົ້ານີ້ມັກຄົນທີ່ວ່າອາຍຸສູງໆເນາະ. ຄົນທີ່ມາຈີບເຈົ້ານີ້ອາຍຸສູງບໍ່? ບໍ່ ສ່ວນຫຼາຍມີແຕ່ລຸ້ນເຈົ້າ. ເອົາ ທຸກຄົນເດີ ສົມມຸດວ່າ FC ວ່າຊິໄປຢ້ຽມຢາມເຈົ້ານີ້ ໄປໄດ້ບໍ່? ໄປໄດ້. FC ຝັ່ງໃດກໍໄດ້ ເຂົາຊິໄປເຫັນເຮືອນຊານຂອງເຈົ້າ ແລ້ວກະໄປເບິ່ງຖານະຂອງເຈົ້າເປັນແນວໃດ ການໃຊ້ຊີວິດຂອງເຈົ້າເປັນແນວໃດ. ຄັນມາຊ່ວງນີ້ກະມາເບິ່ງ ອັນນ່າ ການເຮັດໄຮ່ເນາະ ສາວບາບເນາະ. FC ຄົນໃດຢາກເຫັນນ້ອງກະມາຕອນນີ້ເດີທຸກຄົນ. ຊ່ວງນີ້ຍາມທີ່ເຂົາເຈົ້າຈະສັກໄຮ່ເນາະ ສາວສົດເນາະ. ແລ້ວລະບໍ່ ຄືໄຮ່ນະ? ຍັງບໍ່ທັນໄດ້ແລ້ວ. ທາງໃດບໍ່ແລ້ວ? ທາງນີ້ ທາງໄຮ່ທາງນີ້. ອໍ ທຸກຄົນເດີ ນ້ອງວ່າຄືໄຮ່ກໍຍັງບໍ່ທັນໄດ້ແລ້ວ. ຖ້າ FC ຄົນໃດຢາກມາຢ້ຽມມາຢາມກໍມາຢ້ຽມມາຢາມໄດ້ເດີ. ທາງໝູ່ບ້ານນ້ອງຍາມນີ້ກໍຄືຍາມທີ່ເຂົາຮືໄຮ່ ແລ້ວກໍຫຼັງຈາກຝົນຕົກລົງມາແລ້ວກໍຊິໄດ້ສັກເຂົ້າໄຮ່ອີກເນາະ. ຜູ້ໃດສັກ ຄັນສັກເຂົ້າໄຮ່ນີ້? ເອື້ອຍ. ອໍ ເຈົ້າເປັນຜູ້ນຳເນາະ. ເອົາ ທຸກຄົນ ຄລິບນີ້ກໍຊິປະມານສ່ຳນີ້ທຸກຄົນ. ຄລິບໜ້າກໍມາພໍ້ກັນໃໝ່ກັບນ້ອງ. ມື້ນີ້ກໍໃຫ້ FC ໄດ້ຮັບຊົມຄືເກົ່າ. ນ້ອງຫາກໍມາແຕ່ໄປຫາໜໍ່ໄມ້ທຸກຄົນ. ຖ້າມື້ໜ້າກໍມີໂອກາດກໍຊິໄດ້ FC ທຸກຄົນໄດ້ຮັບຊົມນ້ອງໄປຫາໜໍ່ໄມ້ທຸກຄົນ ເພາະວ່າຊ່ວງນີ້ເປັນຊ່ວງທີ່ວ່າໜໍ່ໄມ້ໄຮ່ອອກຫຼາຍເນາະ. ນ້ອງໄດ້ຫຼາຍເດີທຸກຄົນ ມີແຕ່ໜໍ່ງາມໆ. ເອົາ ຄລິບນີ້ກໍຊິປິດໄວ້ເທົ່ານີ້ກ່ອນ ຄລິບໜ້າກໍມາພໍ້ກັນໃໝ່ເດີທຸກຄົນ.